ເອົາ ເຮົາຊິມາອັບເດດເບິ່ງຖະໜົນຫົນທາງຢູ່ທີ່ເຂດບຶງທາດຫຼວງນີ້ ເພາະວ່າຫຼັງຈາກທີ່ວ່າໄດ້ມີການແຈ້ງບໍ່ໃຫ້ຜູ້ຄົນທ່ຽວ ນີ້ເພື່ອເປັນການປັບປຸງ ເພິ່ນກໍບໍ່ໃຫ້ການສັນຈອນ ມາເບິ່ງຕົວຈິງນຳກັນເລີຍເນາະ. ກໍຖືວ່ານີ້ເພິ່ນກໍປັບປຸງແດ່ແລ້ວນີ້ນະ. ເອົາເປັນວ່າເພິ່ນເຮັດເປັນແບບທ່ຽວພໍຊົ່ວຄາວຊື່ໆນະເຈົ້າທ່ານຜູ້ຊົມ. ເຮົາຊິຄ່ອຍຂີ່ເຂົ້າໄປເບິ່ງທາງໃນນຳກັນວ່າເປັນຈັ່ງໃດເນາະ. ອັນນີ້ກໍຄົນຍັງທ່ຽວຢູ່ປົກກະຕິ. ເລື່ອງການປັບປຸງອີ່ຫຍັງຕ່າງໆນີ້ກໍ ຕອນນີ້ເຮົາກໍບໍ່ເຫັນລົດແລ້ວເນາະ. ໜ້າຈະແມ່ນເຮັດພໍໄດ້ທ່ຽວ ທ່ຽວໄດ້ ເພາະວ່າເຂົາເຈົ້າຂົນສົ່ງແຕ່ຫີນກັບຂົນສົ່ງດິນເຂົ້າໃນໂຄງການເດ້. ດຽວເຮົາໄປເບິ່ງນຳກັນວ່າເປັນຈັ່ງໃດເນາະເຈົ້າ. ເພິ່ນປັບປຸງພຽງແຕ່ແບບໃຫ້ມັນໄປມາໄດ້ ພໍໄປພໍມາໄດ້ວ່າຊັ້ນຊະເນາະ. ປັບປຸງພໍໄປພໍມາໄດ້ ເອົາດິນມາຖົມໃສ່ວ່າຊັ້ນຊະ ເອົາດິນມາຖົມໃສ່ ເພາະວ່າແຕ່ກີ້ມັນເປັນດິນ ມັນເປັນອັນ ຫຍັງເກາະ ອັນ ເສັ້ນທາງມັນໂຍດຫັ້ນນະ ມັນແຕກຫັ້ນນະ ແຕກແລ້ວມັນເປັນໂຄມໃຫຍ່ເນາະ ເປັນຫຼຸມໃຫຍ່. ເພິ່ນກໍມາຖົມໃສ່ບ່ອນທີ່ມັນເປັນຫຼຸມເປັນໂນນຫັ້ນແຫຼະ. ແລ້ວຜູ້ຄົນກໍຍັງເຂົ້າມາທ່ຽວຢູ່ຄືກັນນີ້ ຕາມນີ້. ໂດນຄັກ. ໄປເບິ່ງນຳກັນເດີເຈົ້າວ່າຊິເປັນຈັ່ງໃດ. ເປັນຄືນອີກແລ້ວນີ້ ເພາະວ່າຕາມເບິ່ງນີ້ເພິ່ນຄືຊິຍັງບໍ່ທັນໄດ້ເຮັດງ່າຍເທື່ອດອກ ຈົນກວ່າໂຄງການເພິ່ນແລ້ວພຸ້ນແຫຼະ. ໂຄງການໂຕສະໜາມກອຟຫັ້ນນະ ໂຕນັ້ນແລ້ວແຫຼະ ຄືຈັ່ງຊິເຮັດນີ້ ຕາມເບິ່ງ ເລື່ອງເພິ່ນເຮັດ ເພິ່ນເຮັດແນ່ນອນຢູ່ແລ້ວເນາະ. ຕັ້ງແຕ່ວ່າໃນຊ່ວງນີ້ນີ້ ຄືຊິຍັງບໍ່ທັນໄດ້ແປງໄດ້ເຮັດເທື່ອດອກ. ເບິ່ງນຳກັນເນາະ. ໜັກຫັ້ນແຫຼະ ເອົາງ່າຍໆຊະ ໄດ້ຄ່ອຍໄປຄ່ອຍມາເອົາເນາະ. ເພິ່ນພໍໃຫ້ມັນໄປໄດ້ວ່າຊັ້ນຊະ ກໍຍັງບໍ່ທັນໄດ້ວ່າຕັນຖາວອນ ບໍ່ໃຫ້ຄົນສວນໃດ ກໍຍັງເຮັດໄດ້ນີ້ແຫຼະ. ຖົມພໍໃຫ້ລົດບັນທຸກໄປໄດ້. ອູ້ ອັນທີ່ມານີ້ແມ່ນວ່າຕັ້ງໃຈມາເດີເຈົ້າ, ຕັ້ງໃຈມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເດີ. ເຮົາຂີ່ລົດຈັກມັນງ່າຍ, ຄິດວ່າຖ້າວ່າເພິ່ນບໍ່ໃຫ້ເຂົ້າ ເຮົາກໍອອກວ່າຊັ້ນຊະ. ແຕ່ວ່າຕອນນີ້ເພິ່ນປ່ອຍໃຫ້ເຂົ້າມາຢູ່, ກໍເລີຍຊິມາອັບເດດໃຫ້ເບິ່ງນຳກັນເປັນແບບນີ້ເລີຍເນາະ, ໃຫ້ເບິ່ງຕົວຈິງແບບຊີ້. ດຽວຍັງອີກໜ້ອຍໜຶ່ງເນາະ, ເຮົາກໍຊິມາໃຫ້ເບິ່ງອັບເດດຢູ່ນີ້ໜ້ອຍໜຶ່ງນີ້. ແບບນີ້ເນາະເຈົ້າ. ກໍເອົາດິນມາໃສ່ມາຖົມໃຫ້ພໍລົດໄປກ່ອນຊື່ໆ ກໍຍັງບໍ່ທັນໄດ້ແບບວ່າແປງແທ້ ເພາະວ່າພໍໃຫ້ລົດບັນທຸກເຂົາເຈົ້າຂົນຂີ້ດິນໄປໃສ່ໂຄງການຫັ້ນນະ. ໃຫ້ດີແທ້ບໍ່ຄວນມາເນາະ ແມ່ນໃຜທີ່ມີລົດເກັງຫຍັງຕ່າງຫັ້ນນະ ມັນບໍ່ຄຸ້ມຄ່າດອກ. ຈັກໜ່ອຍຊ່ວງລ່າງເພນີ້ກໍເບິດໄປຊື່ໆ. ໄປກ່ອນ ດຽວລົດໃຫຍ່ຄັນນັ້ນຊິມາຮອດເຮົາລະ ເພາະເຂົາເຈົ້າເຮັດວຽກຢູ່ເດ້. ເລື່ອງຢູ່ໃນເຂດນີ້ມັນກໍເປັນເລື່ອງທີ່ເຂົາເຈົ້າໄດ້ເຮັດເອງຢູ່ດອກທາງຫັ້ນ ຕັ້ງແຕ່ວ່າຕອນທີ່ຊາມຊິມາຮອດບ່ອນຕອນດິນຂອງໂຄງການນີ້ ມັນກໍຕ້ອງໄດ້ໃຊ້ທາງຫຼວງຄືກັນເດ້ຫັ້ນ ບໍ່ແມ່ນບໍ່ໄດ້ໃຊ້. ຄັນມັນເປມັນເພຫຍັງກໍ ໂອ້ຍ ເພິ່ນລົມກັນເອງອັນນັ້ນເນາະ ເຮົາບໍ່ກ່ຽວດອກ ເວົ້າໄປຊັ້ນລະ. ນີ້ທາງເຂົ້າໄປນີ້ເຈົ້າ ນີ້ທາງເຂົ້າໄປ ທາງເຂົ້າໄປບ່ອນສະໜາມກອບ. ເຮົາຊິບໍ່ເຂົ້າໄປດອກ ຢ້ານ. ອັນຢ້ານນີ້ຢ້ານຫຍັງ? ລົດບັນທຸກມັນຫຼາຍ ເຂົ້າອອກ ເຂົ້າອອກ ມັນສ່ວນຊົນເຂົາຫັ້ນນະ. ແລ້ວມື້ໜ້າຈັ່ງຊິຄ່ອຍໄປອັບເດດໃຫ້ເບິ່ງໃໝ່ ວ່າເພິ່ນຖົມຮອດໃສແລ້ວເນາະ ເພິ່ນເຮັດຮອດໃສລະ. ຕອນນີ້ເຮົາກະມາອັບເດດພຽງເລັກໆນ້ອຍໆໃຫ້ທ່ານຜູ້ຊົມເບິ່ງຊະ. ຢູ່ນີ້ນີ້ກະໂຍດແທ້ນີ້. ນີ້ ຢູ່ນີ້ກໍເລີ່ມຂຶ້ນແລ້ວນີ້ ເລີ່ມເປັນຄື້ນແລ້ວເດ້ນີ້ ເລີ່ມເປັນຄື້ນ. ດຽວຊິຊູມໃຫ້ເບິ່ງໜ້ອຍໜຶ່ງເນາະ ຊິຊູມໃຫ້ເບິ່ງຢູ່ຫັ້ນໜ້ອຍໜຶ່ງ ເພາະວ່າຕອນນີ້ເຮົາເຫັນອັນເພິ່ນຖົມໄດ້ຫຼາຍເຕີບໄປແລ້ວນີ້. ຢ້ຳອີກເທື່ອໜຶ່ງເນາະ ເພາະວ່າເຮົາອັນບໍ່ໄດ້ຕັ້ງໃຈໄປບ່ອນໂຄງການຫັ້ນນະ ມີແຕ່ເຮົາມາເກັບລາຍລະອຽດກ່ຽວກັບເລື່ອງຫົນທາງເພິ່ນເຮັດຮອດໃສລະ. ລົດເຂົ້າອອກ ເຂົ້າອອກຢູ່ເດ້ນີ້ເນາະ. ດຽວເຮົາຊິໃຫ້ເບິ່ງບ່ອນເພິ່ນຖົມເນາະ. ຫຼາຍເຕີບໄປເດ້. ປະມານນີ້ລະເຈົ້າ. ໂອເຄເຈົ້າທ່ານຜູ້ຊົມ ເອົາ ອັບເດດໃຫ້ເບິ່ງພຽງເທົ່ານີ້ເນາະ ກ່ຽວກັບເລື່ອງຖະໜົນຫົນທາງທີ່ມັນເປ່ເພຫັ້ນນະ.